ຂອງຂວັນປີໃໝ່ເນາະ. ເອົາ ຄຳຄູນ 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 ຢູ່ດີມີແຮງເນາະ ໂຊກໝານລ່ຳລວຍ ເຮັງໆ ປັງໆ ຮ້ານຄ້າໃໝ່ ໃຫ້ລູກຄ້າເຂົ້າຫຼາຍໆເດີ. ຂອບໃຈຫຼາຍໆ ເກັ່ງຢູ່ບໍ່? ໂອ້ ສະບາຍດີເດີເນາະ. ນີ້ແຫຼະພີ່ນ້ອງເອີຍເນາະ ເອົາ ຂອບມຸກຂອບໃຈຫຼາຍໆເນາະ ປີໃໝ່ຢູ່ດີມີແຮງ ເນາະ. ເອົາ ເຮັງໆ ປັງໆ ບາດນີ້ເນາະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ມີແຕ່ສິ່ງດີໆເຂົ້າມາບາດນີ້. ໂດຍ ສາທຸເນາະ. ໂດຍ ບໍ່ແຊນຄືກັນຫັ້ນແຫຼະ ເບິ່ງຄືນແຫຼະເອີຍເນາະ ຍັບໄປເບິ່ງກັນນະ. ໂດຍ ຂອງຂວັນວັນເກີດເນາະ. ໂດຍ ໄດ້ບໍ່ແລງນີ້? ນີ້ແຫຼະ ຢູ່ນີ້ແຫຼະ ຢູ່ນີ້ແຫຼະ ຢູ່ນີ້ບໍ່? ຢູ່ນີ້ແຫຼະ ມາແລງ ບໍ່ໄດ້ຮອດມາແລງເດ້ ບໍ່ຈິດວ່າໃຫ້ນອນເຝົ້າ ທຸກຄົນເນາະ. ໂດຍ ໂດຍ ເອົາ ຈັ່ງຊັ້ນກະພີ່ນ້ອງເອີຍເນາະ ທາງບໍ່ແສນກະມີ ມີອີກບໍ່? ໂອ້ ມີໄດ໋ ມີຂອງຂວັນເພີ່ມອີກໄດ໋ນີ້ ມີຂອງຂວັນພິເສດມາໃຫ້ອີກໄດ໋ນີ້. ເກີດເລື້ອຍເດ້ບໍ່ຕາ ນີ້ ອໍ ກິນນີ້ ກິນນີ້ເຈົ້າ ກິນນີ້ ກິນນີ້ເຈົ້າເຮັດຫຍັງກິນ? ຮະ? ເຈົ້າຊິເຊີໄພຣສ໌ກໍຄືນວ່າ ຮະ? ໂອ້ ເນາະ ເຈົ້າເຊີໄພຣສ໌ຂ້ອຍ ໂອ້ ບໍ່ໄດ້ບອກ ໄປບໍ່ເປັນເລີຍ. ຮະ? ວັນນີ້ເຊີໄພຣສ໌ບໍ່ຕາ ພີ່ນ້ອງເນາະ ມື້ນີ້ກໍທາງ ແຫ້ງຂຶ້ນທັນທີເລີຍ ບໍ່ແສນມີຂອງຂວັນມາເຊີໄພຣສ໌ບໍ່ຕາ ພີ່ນ້ອງເອີຍເນາະ. ໂອ້ຍ ຂອງຂວັນປີໃໝ່. ໂອ້ຍ ນັ່ງລົງຈະດີກວ່າເນາະ ບໍ່ແສນ ນັ່ງລົງກ່ອນເນາະ. ຢືນຢູ່ແຕ່ດົນຕິ ຢືນຢູ່ແຕ່ດົນ ຈະຊວນເວົ້າຊວນນັ່ງຢູ່ວ່າເນາະ. ປາດໂທ້ ຄືປຶກໜາແທ້ຕິ ໜາແທ້ນີ້ ຊິບໍ່ໄດ້ເອົາເຮືອນ ບໍ່ ຂ້ອຍໄປລອຍເອົາຂອງບໍ່ຈິດມາກິນນີ້. ເຈົ້າແມ່ນ ຂອບໃຈຫຼາຍໆເນາະ. ພໍດີເລີຍບໍ່ຈັກນີ້ບໍ່? ວ່ານີ້ແລ້ວ ເຈົ້າວ່າເທົ່າໃດກິນນີ້ນະ? ຂ້ອຍໃຫ້ບໍ່ຈິດ 10 ລ້ານຂ້ອຍນະ. ບັດຫຼັງຄາເຈົ້າໄລ່ເທົ່າໃດກິນນີ້? 50 ລ້ານຫຼັງຄານະ. ໄປເລີຍເນາະ ພໍດີເລີຍເນາະ ພໍດີເລີຍ. ສອງ ສາມ ສີ່ ຫ້າ ເນາະ. ມາວຽດ ໂອ້ຍ ຂອບຄຸນຂອບໃຈຫຼາຍ ຂອງຂວັນປີໃໝ່ເດີ. ໜຶ່ງ ສອງ ສາມ ສີ່ ຫ້າ ເອົາສະດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ເອົາຄຳເນາະ. ໜຶ່ງ ສອງ ສາມ ສີ່ ຫ້າ ໂອ້ຍ ໂດຍ ວ່າຈິດໄດ້ແລ້ວ ວ່າຈິດກັບວ່າຕາເນາະ. ພີ່ນ້ອງເອີຍເນາະ ບັນຍາກາດກໍເປັນແດດໆ ມື້ນີ້ກໍໄດ້ເນາະ. ເອົາ ພີ່ນ້ອງເອີຍ ຫຼັງຈາກທີ່ກິນເຂົ້າກິນນ້ຳເນາະ ຜູກຂໍ້ຕໍ່ແຂນທາງເບົາຈິດເນາະ ເປີດຮ້ານໃໝ່ເບົາຈິດ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສົ່ງທ້າຍປີເກົ່າຕ້ອນຮັບປີໃໝ່ ພີ່ນ້ອງເອີຍເນາະ. ຢູ່ດີມີແຮງເບິດທຸກທ່ານທຸກຄົນເດີ ພີ່ນ້ອງເດີເນາະ. ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ທັງໃກ້ທັງໄກເນາະ ກໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ປີໃໝ່ນີ້ກໍຂໍໃຫ້ມີແຕ່ສິ່ງດີໆເນາະ ເຂົ້າມາ ພີ່ນ້ອງເອີຍເນາະ. ໃຫ້ພໍ່ແມ່ພີ່ນ້ອງ FC ທີ່ຕິດຕາມທາງບໍ່ແຊນເບິ່ງຊົມຢູ່ຕອນນີ້ ກໍໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງຕະຫຼອດປີ ແລະ ຕະຫຼອດໄປເດີພີ່ນ້ອງເດີເນາະ. ອາຍຸໝັ້ນຂວັນຍືນ ສຸຂະພາບເຂັ້ມແຂງ ໂຊກດີປີໃໝ່ເດີພີ່ນ້ອງເດີເນາະ. ໂຊກໝານລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍ ມື້ນີ້ກະຫຼັງຈາກທີ່ເປີດຮ້ານເນາະ ຫຼືວ່າກິນເຂົ້າກິນນ້ຳ ເປີດຮ້ານໃໝ່ ສະເຫຼີມສະຫຼອງທາງຮ້ານເບົາຈິດ ພີ່ນ້ອງເອີຍ. ເພິ່ນກໍເປີດໄດ້ສັກພັກໜຶ່ງແລ້ວແຫຼະ ແຕ່ວ່າມື້ນີ້ມາແບບເປີດປີໃໝ່ວ່າຊັ້ນຊະເນາະ. ປີໃໝ່ກໍໃຫ້ຜູ້ຄົນ ອ້າຍນ້ອງມາຮ່ວມແບບວ່າຍິນດີນຳວ່າຊັ້ນຊະເນາະ. ແລ້ວກໍກັບມື້ນີ້ເປັນມື້ວັນເກີດເພິ່ນພ້ອມແຫຼະພີ່ນ້ອງເອີຍເນາະ. ຕົງກັບມື້ວັນເກີດເພິ່ນພ້ອມ ທຸກປີ ປີໃໝ່ທຸກປີເນາະ ຈະເປັນວັນເກີດຂອງເພິ່ນ ທັງເບົາຈິດ ແລ້ວກໍເບົາຕ້າເນາະ ພ້ອມກັນເລີຍພີ່ນ້ອງເອີຍເນາະ ສອງຄົນເພິ່ນ ວັນເກີດພ້ອມກັນເລີຍພີ່ນ້ອງເອີຍເນາະ. ກະເອົາ ພີ່ນ້ອງເອີຍ ວັນເກີດກະໃຫ້ຢູ່ດີມີແຮງຫັ້ນແຫຼະ ທັງສອງພີ່ນ້ອງເອີຍເນາະ ທັງເບົາຈິດ ທັງເບົາຕ້າ. ກະດີມຸກດີໃຈນຳເພິ່ນເນາະ ທີ່ວ່າທາງເບົາຈິດກະຮ້ານເພິ່ນກະຖືວ່າສຳເລັດໃນຂັ້ນຕອນໜຶ່ງແລ້ວເນາະພີ່ນ້ອງເນາະ ສຳເລັດຮຽບຮ້ອຍແລ້ວ ມີແຕ່ພ້ອມເປີດຮ້ານຂາຍເຄື່ອງຢ່າງດຽວບາດນີ້ເນາະ. ເຕີມເຄື່ອງເປີດຮ້ານຂາຍຢ່າງດຽວພີ່ນ້ອງເອີຍບາດນີ້. ເອົາ ມີແຕ່ໃຫ້ຊິໄດ້ຂາຍໝານເນາະ ໂຊກໝານລ່ຳລວຍປີໃໝ່ພີ່ນ້ອງເອີຍ ຂໍໃຫ້ເຮັງໆປັງໆເນາະ ຮ້ານຄ້າຮ້ານໃໝ່ເພິ່ນກະໄດ້. ໄປຊະ ມື້ນີ້ກະທາງບໍ່ແສນກະມີນີ້ແຫຼະ ຂອງຂວັນມາໃຫ້ເພິ່ນຢູ່ມື້ນີ້ເນາະ ທາງເບົາຈິດກັບເບົາຕ້າເນາະ ຂອງຂວັນປີໃໝ່ພີ່ນ້ອງເອີຍເນາະ. ມານີ້ແຫຼະ ວ່າດຽວເຮົາຊິເອົາຂອງຂວັນໄປໃຫ້ເພິ່ນ. ແລ້ວກໍມີເຊີໄພໄດ້ມື້ນີ້ກໍພີ່ນ້ອງເອີຍເນາະ ມີເຊີໄພເພິ່ນຢູ່ທັງສອງຄົນເລີຍຫັ້ນແຫຼະ ເຊີໄພບໍ່ຕ້າ ບໍ່ຈິດ ບໍ່ຈິດນີ້ກະຄືວ່າແຫຼະ ເພິ່ນກະ ບ່າວຈິດນີ້ ເມື່ອກີ້ນີ້ເພິ່ນຖືກເຊີໄພອັນ ຄ່າລອງ ຄ່າສິນສອດ ຄ່າລອງທີ່ວ່າຍັງຄ້າງໄວ້ຢູ່ພີ່ນ້ອງເອີຍເນາະ ຍັງຄ້າງໄວ້ຢູ່ ກໍຖືວ່າບ່າວຕ້າເພິ່ນເປັນສະພານບຸນໃຫ້ທາງຜູ້ໃຫຍ່ ແລ້ວກະຊຳລະເງິນຄ່າສິນສອດນັ້ນໃຫ້ເປັນທີ່ຮຽບຮ້ອຍແລ້ວ ແລ້ວກະຍັງແຕ່ເປັນຄຳກັບງົວເນາະ ຮີດຄອງບ້ານເພິ່ນ ກະບໍ່ເປັນຫຍັງພີ່ນ້ອງເອີຍ ກະຖືວ່າເບົາໄປອີກຂັ້ນຕອນໜຶ່ງເນາະ 10 ລ້ານພີ່ນ້ອງເອີຍເນາະ ຄ່າສິນສອດເພິ່ນເມື່ອກີ້ນີ້ນະ ວ່າຄັກແນ່ດີ ອັນນີ້ກະມີນີ້ແຫຼະ ງາມເລີຍນີ້ ຂອງຂວັນປີໃໝ່ພີ່ນ້ອງເອີຍເນາະ ນີ້ແຫຼະ ຂອງຝາກນີ້ແຫຼະ ບໍ່ມີອັນນັ້ນພີ່ນ້ອງ ທາງບໍ່ແສນກໍໄດ້ ຂອງຂວັນປີໃໝ່ ແລ້ວກະກັບວັນເກີດເພິ່ນນຳແດ່ມື້ນີ້ກໍໄດ້ເນາະ ແຕ່ວ່າມື້ແລງນີ້ກະໄດ້ຍິນວ່າມື້ແລງນີ້ກະເພິ່ນຊິອັນນັ້ນຢູ່ພີ່ນ້ອງເອີຍເນາະ ມື້ແລງນີ້ກະເພິ່ນຊິ ຄືໄດ້ຍິນວ່າເພິ່ນຊິຈັດບໍ່ມື້ແລງ ຫຼືວ່າຈັ່ງໃດບຸນີ້ເນາະ ຈັດ ດຽວຕາມຕິດຕາມເບິ່ງໃນຄລິບພີ່ນ້ອງເອີຍເນາະ ນີ້ແຫຼະພີ່ນ້ອງເອີຍ ແຖມຮູບມາແດ່ວ່າເພິ່ນເຜີຍ ແຕ່ວ່າ ໄປພີ່ນ້ອງເອີຍ ເອົາຂອງຂວັນໄປມອບໃຫ້ເພິ່ນກ່ອນ. ຂວັນປີໃໝ່ພີ່ນ້ອງເອີຍ. ຫຼັງຈາກທີ່ກິນເຂົ້າກິນນ້ຳແລ້ວ ກິນປູກິນປາແລ້ວພີ່ນ້ອງເອີຍ ໂທ້ ຮ້ານໃໝ່ເພິ່ນກະເນາະ ຖືວ່າໝ່ອງທຳເລດີຄັກຂະໜາດເດ້ພີ່ນ້ອງເອີຍ ຄັກໆໆເນາະ ຮ້ານຄ້າຮ້ານຂາຍເພິ່ນກະ ເປັນຫຍັງລະບາດນີ້ ໄດ້ວຽກຮ້ອງເພງບໍ່ບາດນີ້ ໂທ້ ເຮີ້ຍ ສະບາຍດີຄົນນ້ອຍ ສະບາຍດີຢູ່ ອາທິດເນາະ ເອົ້າ ເຮັດຫຍັງຫັ້ນລະ ລູກກົວຢູ່ທາງນີ້ເນາະ ນີ້ ນີ້ແຫຼະ ມີຂອງຂວັນປີໃໝ່ມາໃຫ້ເນາະ ປີໃໝ່ບໍ່ນີ້ ໂດຍ ເອົາ ຂ້ອຍຄືເອົາຫຼາຍອັນແທ້ ໂອ້ ເນາະ ບໍ່ເອົາບໍ່ຊະ ເອົາ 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 ເອົາບໍ່ເອົາກໍຊິເອົາກັບ ໂດຍ ສະບາຍດີ ໂດຍ ສະບາຍດີ ເປີດຮ້ານຄ້າໃໝ່ມື້ນີ້ກັນເນາະ ພີ່ນ້ອງ ສະບາຍດີເດີເນາະ ຂອງຂວັນປີໃໝ່ເນາະ ເອົາ ຄຳຄູນ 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 ຢູ່ດີມີແຮງເນາະ ໂຊກໝານລ່ຳລວຍ ເຮງໆ ປັງໆ ຮ້ານຄ້າໃໝ່ ໃຫ້ລູກຄ້າເຂົ້າຫຼາຍໆເດີ ຂອບໃຈຫຼາຍໆ ແຈ້ງຢູ່ບໍ່? ໂດຍ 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 ອັນແລ້ວຈັ່ງຖ່າຍພ້ອມກັນກໍໄດ້ ຍັງມີອີກຜູ້ໜຶ່ງຢູ່ ຍັງມີ ເອົາວ່າໃຫ້ບໍ່ຈິດເບິດ ຮະ ບໍ່ໃຫ້ບໍ່ຈິດເບິດ ບໍ່ແລ້ວ ອັນນີ້ຂອງບໍ່ຕ້າຕົວນີ້ ເອ້ຍ ວ່າ ພີ້ ທາງພີ້ ທາງພີ້ ເນາະ ຄືວ່າວັນເກີດພ້ອມແມ່ນບໍ່ມື້ນີ້? ໂອ້ ວັນເກີດ ໂອ້ ໂດຍ ໂດຍ ໂອ້ ສະບາຍດີເດີເນາະ ນີ້ແຫຼະພີ່ນ້ອງເອີຍເນາະ ຂອບມຸກຂອບໃຈຫຼາຍໆເນາະ ປີໃໝ່ຢູ່ດີມີແຮງ ເນາະ ເອົາ ປັງໆໄວ້ເນາະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ ມີແຕ່ສິ່ງດີໆເຂົ້າມາບາດນີ້ ໂດຍ ໂດຍ ສາທຸເນາະ ໂດຍ ບໍ່ແຊນຄືກັນແຫຼະ ເບິ່ງຄືແຫຼະເອີຍເນາະ ຍັບໄປເບິ່ງກັນນະ ຢູ່ພຸ້ນກໍໄດ້ເນາະ ໂດຍ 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 ຕຸ້ຍແລ້ວນີ້ເນາະ ເຮົາໄດ້ຍາກ ຕຸ້ຍແລ້ວນີ້ ຖອດເກີບກ່ອນໄດ້ເນາະ ໂອ້ ຄ້າຍໃໝ່ເພິ່ນນີ້ ຖອດເກີບກ່ອນໄດ້ເນາະ ໂອ້ ຂອບໃຈຫຼາຍໆ ບໍ່ແຊນ ໂດຍ ໂດຍ ຂອງຂວັນວັນເກີດເນາະ ໂດຍ ໄດ້ມື້ແລງນີ້ ນີ້ແຫຼະ ຢູ່ນີ້ແຫຼະ ຢູ່ນີ້ແຫຼະ ຢູ່ນີ້ອີກບໍ່? ຢູ່ນີ້ແຫຼະ ມື້ແລງ ນອນມື້ແລງເດ້ ບໍ່ຈິດວ່າໃຫ້ນອນເຝົ້າ ນອນຮອດເວລາຫຼືບໍ່? ເວລາ ແລະດຽວສວຍໆຈັກໜ່ອຍຊິອອກໄປເອົາອາຫານການກິນ ສັ່ງໄວ້ແລ້ວ ສັ່ງໄວ້ແລ້ວ ຢູ່ນີ້ເບິດມື້ນະ ບໍ່ໄດ້ໄປໃສໄດ້ສະຂ້ອຍເນາະມື້ນີ້ ນັ່ງກິນເນາະ ກິນຢູ່ນີ້ແຫຼະເນາະ ຢູ່ນີ້ແຫຼະ ຕາມສະບາຍບໍ່ນີ້? ຕາມສະບາຍ ຢາກກິນຫຍັງຈັບເອົາເລີຍແມ່ນບໍ່? ກິນແລ້ວກໍຍັງຈ່າຍນຳຫຼັງບໍ່? ກິນແລ້ວກໍຈ່າຍນຳຫຼັງ ຊ່ວງເມົາເລີຍ ໄລ່ເງິນເນາະ ເອົາ ພີ່ນ້ອງເອີຍເນາະ ກໍປີໃໝ່ ປີໃໝ່ກໍພ້ອມວັນເກີດພ້ອມເນາະ ນີ້ແຫຼະພີ່ນ້ອງເອີຍ ໂຊກໝານລ່ຳລວຍເບິດສູ່ຜູ້ສູ່ຄົນນັ້ນແຫຼະເນາະ. ປີໃໝ່ກະພີ່ນ້ອງເອີຍ ຢູ່ດີມີແຮງໃນຫຼັກໆກັນເນາະ. ໂດຍ ຄືກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ປີໃໝ່ກະແນວຄິດຈິດໃຈກະ ເປັນໃດ ເປັນແບບໃໝ່ເພິ່ນວ່າ ເປັນແບບໃໝ່ ບໍ່ແມ່ນວ່າໃຫ້ຄິດໄປທາງບໍ່ດີເດ້. ແລ້ວວ່າແນວໃດທີ່ວ່າບໍ່ດີກະປ່ຽນຫັ້ນນະ. ເອົາແຕ່ແນວດີບັດນີ້. ໂດຍ ໂດຍ ຖ່າຍຮູບໄວ້ຢູ່ນະເນາະ. ຖ່າຍແກັບຮູບໄວ້ແດ່. ແຕ່ວ່າ ຄົບຮອບ 27 ປີ. ເນາະ ຂ້ອຍກໍຍັງໄດ້ຖາມຢູ່ກີ້ນີ້ 27 ປີບໍ່? 27 ປີ ສ່ຳກັນເລີຍບໍ່ນີ້? ສ່ຳກັນເລີຍ ມື້ດຽວກັນເລີຍ ເກີດພ້ອມກັນອີ່ຫຼີເຈົ້າເນາະ. ແມ່ນ ໂອ້ ເກີດພ້ອມກັນອີ່ຫຼີນີ້. ໄດ້ແຕ່ວ່າເຝົ້າເອົາລູກເອີຍ ມັນທັນກັນເນາະ. ຍັງໄດ້ຈ້ະ ບໍ່ທັນໄດ້ລູກນີ້ແຫຼະ. ໂອ້ ໃຫ້ຄຳໄວ້ຕິ ບໍ່ຄຳກໍເຮັດຈັ່ງຕິເຂົ້າຫ້ອງ ເຮັດແກ້ໃຫ້ບໍ່ເຂົ້າບໍ່ແຂນກໍ ໂດຍ ໂດຍ ເບົາແສນນີ້ເດືອນໃດກັນແທ້ເອົາ ມັນຫຼາຍເທື່ອເດ້ເຈົ້າກໍ ເອົາ ຂ້ອຍນະ ເດືອນ 10 ເອີຍ ວັນທີ 3 ເດືອນ 10 ວັນທີ 3 ເດືອນ 10. ມີ ເບິ່ງເດີ ບ່າວວຽດກໍເກີດເດືອນ 1 ກັນໄດ໋ ບ່າວວຽດກໍໄດ້ ເດືອນ 1 ບໍ່? ຄົນລະວັນທີ ແຕ່ຄົນລະວັນທີບໍ່? ເຈົ້າຈື່ບໍ່ວັນທີວະ? ບ່າວວຽດນະ ບໍ່ເຈົ້າ ວັນທີ ເນາະ ພີ່ນ້ອງເອີຍ ມື້ດຽວເລີຍ ມື້ດຽວ ກອງອາເຍາະ ກອງອາເຍາະ ກອງອາເຍາະ. ເອົາເນາະ ຖືວ່າ ແລະພີ່ນ້ອງ ໄດ້ຂອງຂວັນ ປີເກົ່າກໍຜ່ານໄປເນາະ. ແມ່ນ ບໍ່ຈິດກໍຖືວ່າ ໂຕຮ້ານຄົງຮ້ານຄ້າກໍສຳເລັດເປັນທີ່ຮຽບຮ້ອຍເນາະ ພ້ອມເປີດຂາຍຢ່າງເປັນທາງການບາດນີ້. ດີມຸກດີໃຈນຳທີ່ເຫັນທາງບໍ່ຈິດເພິ່ນຮ້ານຄ້າຮ້ານຂາຍກໍສຳເລັດຮຽບຮ້ອຍແລ້ວເນາະ. ດີມຸກດີໃຈນຳພີ່ນ້ອງເອີຍ ຄືຄົບໝົດແຫຼະເນາະ ເຄື່ອງຂອງກໍມີແຕ່ ມື້ຫຍັງກໍມີແຕ່ວ່າເຮົາຈັ່ງຄ່ອຍເຕີມເຂົ້າໄປ ອັນໃດທີ່ມັນຂາດເນາະ ອັນໃດທີ່ມັນຂາດມັນບໍ່ມີຊີ້ນະ ເຮົາກໍຈະຄ່ອຍເຕີມໄປເລື້ອຍໆ. ຂາຍຈາກໂຕນີ້ແລ້ວກໍເອົາກຳໄລຈາກໂຕນີ້ມາເຕີມເຄື່ອງໂຕໃໝ່ມາໃສ່ ບັດນີ້ອັນໃດທີ່ຍັງບໍ່ມີເນາະ ໝູນນະເນາະ ໝູນເອົາເນາະ. ບໍ່ຈິດນີ້ປີໃໝ່ນີ້ຖືວ່າໄດ້ຮ້ານຄົງຮ້ານຄ້າແລ້ວເນາະ. ບໍ່ຕ້າເດ້ເປັນໃດ ບາດນີ້ເນາະ ເດ້ ເອົາຕາໄດ້ບໍ່ຕາ ໃໝ່ແລ້ວ ນີ້ແຫຼະເນາະ ນີ້ແຫຼະ. ຂ້ອຍເວົ້າໄດ້ຊັດຊະ ປີໃໝ່ປີທີ່ແລ້ວນີ້ ພໍໄດ້ເມຍເປັນຂອງຂວັນເດ້ເນາະ. ລູກສາວມາອ້າງເອົາ ລູກສາວບໍ່? ລູກສາວ ໄດ້ເມຍກັບລູກສາວບໍ່? ຄົບຮອບແຕ່ງງານເລີຍເດ້ນີ້ ມື້ອື່ນເດ້ນີ້ ມື້ເນາະ ແມ່ນຢູ່ ແມ່ນມື້ອື່ນ. ອໍ ມື້ວັນທີ 1 ເລີຍເດ້ເນາະ. ວັນທີ 2 ວັນທີ 2 ວັນທີ 2 ທີ່ວ່າໝູ່ຜູກແຂນເນາະ. ຄົບຮອບແຕ່ງງານເລີຍເນາະ. ທັງປີ ທັງວັນເກີດ ທັງອັນຄົບຮອບແຕ່ງງານເລີຍ. ແມ່ນ ຮຸບພີ່ນ້ອງເນາະ. ສະຫຼອງບາດດຽວຈົບ. ແມ່ນ ເປົ່າເຄັກມາເລີຍບໍ່ໄດ້ເຮັດ. ເປັນຈັ່ງໃດຊະ ເລື່ອງເຮືອນເລື່ອງຊານໄປຮອດໃສແລ້ວ? ໂອ້ຍ ຍັງຢູ່. ຮະ? ຍັງຢູ່. ຍັງຫຍັງນຳແດ່? ຍັງ ຄືຕອນນີ້ນະ ຫາຍັງໄດ້ແຕ່ບລັອກເນາະ ກັບອັນບານປະຕູພີ່ນ້ອງເນາະ. ໂອ້ ບໍ່ຕາໄປຊື້ ກຳລັງໄດ້ແຕ່ບລັອກ ແມ່ນ ບານປະຕູເນາະ. ເບິດມື້ນັ້ນຖືວ່າພໍລະ ບານປະຕູຫັ້ນນະ. ຍັງແຕ່ບານໃຫຍ່ ບານນີ້ 4,000 ບາດ. ໂອ້ ບານໃຫຍ່ ບານໃຫຍ່ນະ. ເພາະວ່າບໍ່ໄດ້ເອົາວົງແບບນີ້ເດ້. ເອົາວົງແບບໃດ? ວົງແຕ່ງບໍ່? ວົງແຕ່ງ. ມັນຊິມີແຕ່ງໜ້ອຍໜຶ່ງເນາະ. ເພາະວ່າເຮືອນແບບນັ້ນຕ້ອງໃສ່ແບບນັ້ນຢູ່ແລ້ວ ມັນຈະງາມ. ແຕ່ວ່າວົງແບບນີ້ມັນກໍບໍ່ໜັກປານໃດ. ມັນຈະເປັນວົງແບບວ່າຕົກແຕ່ງຂອບນຳມັນບໍ່? ແມ່ນໆ ມັນຊິມີຂອບໜ້ອຍໜຶ່ງ. ມັນກໍຈະແພງແດ່ເນາະ. ແຕ່ວ່າຂວດລາຍແຮງບໍ່ໄດ້ເວົ້າ. ບໍ່ໄດ້ຂວດລາຍບໍ່? ບໍ່ ທຳມະດາ. ແມ່ນ ໃສ່ຂອບທຳມະດາເນາະ. ຄືເນາະ. ມັນກໍຈະແພງແດ່ເນາະ. ແມ່ນ ເລື່ອງເຮືອນເລື່ອງຊານຍັງອີກຍາວໄກຢູ່ພີ່ນ້ອງ. ຄຸມຫຼັງຄາກໍຍັງບໍ່ທັນມີເນາະ. ແມ່ນ ໆ ກະວ່າຂັ້ນຕອນຕໍ່ໄປຊິ ຄ່ອຍເຮັດໄປ. ກໍຄືຢາກໂຮມໃສ່ຫຼັງຄາເນາະ ຫຼັງຄາກ່ອນ ເພາະວ່າຖ້າເຮົາແລ້ວຫຼັງຄາແລ້ວນີ້ ເຮົາຄ່ອຍຊື້ທະຍອຍທີເລັກທີນ້ອຍກໍໄດ້. ປະມານເທົ່າໃດຫຼັງຄາ ຄັນວ່າ ຫຼັງຄານັ້ນ ມັນຕ້ອງ ມັນຄືວ່າມັນຫຼາຍຂັ້ນຕອນເນາະ. ແມ່ນ ຫຼາຍຂັ້ນຕອນ ແຕ່ວ່າຊ່າງເພິ່ນໄລ່ເຫຼັກນັ້ນ 10 ລ້ານພີ່ນ້ອງເນາະ. ເຫຼັກ 10 ລ້ານ ຄ່າມືເພິ່ນນະ 16,000. ເຫຼັກບໍ່? ແມ່ນ. ເອົາເປັນໂຄງເຫຼັກບໍ່ບາດນີ້? ເອົາໂຄງໄມ້ ໄມ້ນະມັນແພງ. ອໍ ໄລ່ເບິ່ງແລ້ວພາກັນໄປຖາມ ເຫຼັກນີ້ຈະລົດກວ່າແມ່ນບໍ່? ແມ່ນ ແມ່ນ ໄມ້ ເພາະວ່າໄມ້ນະມັນໄດ້ເອົາໜ້າໃຫຍ່ ເສັ້ນໃຫຍ່ ມັນລາຄາໄມ້ມັນສູງກວ່າເຫຼັກ. ໝໍ້ເຫຼັກບັດເຕັມທີ່ມັນກະ ນີ້ມີແຕ່ຊ່ຳພວກນີ້ ມັນເປັນໜ້າ ແມ່ນ ແມ່ນ ສູງໃຫຍ່ ໃຊ່ໜ້ານ້ອຍນີ້ນະ. ໂອ້ ສຸດແລ້ວຊິເອົາເປັນໂຄງເຫຼັກ ແມ່ນ ໄລ່ໄວ້ນະເນາະ. ແມ່ນໆ ຄາດໄວ້. ເພາະວ່າໄມ້ນະໄລ່ເບິ່ງມັນ 10 ກວ່າລ້ານພຸ້ນ. ແຕ່ເຫຼັກນີ້ບໍ່ຮອດຕິ? ແມ່ນ ບໍ່ຮອດ ຖ້າຊ່າງເພິ່ນໄລ່ນະ. ໄລ່ໄວ້ນີ້ມີງົບແລ້ວບໍ່? ຍັງ ວ່າຊິຖືກເລກ ມື້ນີ້ກໍເລກບໍ່ອອກຊ້ຳ. ເອົາ ບໍ່ອອກວ່າຫຍັງນີ້? ບໍ່ອອກໄດ໋ມື້ນີ້ ມື້ຄືນນີ້ໄດ້ 5,000 ມື້ນີ້. ຖືວ່າໂຊກໝານຢູ່ຊັ້ນເນາະ. ຄືເຮງແທ້ເນາະ. ໄດ້ 5,000 ເນາະ. ເດັກປາກ ໄດ້ 5,000 ພີ່ນ້ອງເອີຍເນາະ. ເນາະ ກໍຖືວ່າໃຫ້ເຮງນຳກັນເດີ ປີໃໝ່ເນາະ. ໂດຍ ໂດຍ ຢູ່ດີມີແຮງເບິດທຸກຄົນເນາະ. ໂດຍ ໂດຍ. ເອົາ ຈັ່ງຊັ້ນກະພີ່ນ້ອງເອີຍເນາະ ທາງພໍ່ແສນກະມີ ມີອີກຢູ່ບໍ່? ໂອ້ ມີໄດ໋ ມີຂອງຂວັນເພີ່ມອີກໄດ໋ນີ້. ມີຂອງຂວັນ ມີຂອງຂວັນພິເສດມາໃຫ້ອີກໄດ໋ນີ້. ເກີດເລື້ອຍເດ້ບໍ່ຕາ. ນີ້ ໂທ້ ກິນນີ້ ກິນນີ້ເຈົ້າ ກິນນີ້ ກິນນີ້ເຈົ້າເຮັດຫຍັງກິນນີ້? ຮະ? ເຈົ້າຊິເຊີໄພກາງຄືນບໍ່? ຮະ? ໂອ້ ເນາະ ເຈົ້າເຊີໄພຂ້ອຍ. ໂອ້ ບໍ່ໄດ້ບອກບໍ່ໄດ້ກ່າວເລີຍ ໄປບໍ່ເປັນເລີຍ. ຮະ? ອັນນີ້ເຊີໄພບໍ່ຕ້າ. ພີ່ນ້ອງເນາະ ມື້ນີ້ກະທາງ ແຫ້ງຂຶ້ນທັນທີເລີຍເນາະ. ພໍ່ແສນມີຂອງຂວັນມາເຊີໄພບໍ່ຕ້າ ພີ່ນ້ອງເອີຍເນາະ. ໂອ້ຍ ຂອງຂວັນປີໃໝ່. ໂອ້ຍ ນັ່ງລົງຈະດີກວ່າເນາະ. ນັ່ງລົງກ່ອນເນາະ. ຢືນຢູ່ແຕ່ດົນຕິ. ຢືນຢູ່ແຕ່ດົນ. ຈະຊວນເວົ້າຊວນນັ່ງຢູ່ວ່າ. ປາດໂທ້ ຄືປຶກໜາແທ້ຕິ. ໜາແທ້ນີ້ເນາະ ຊິບໍ່ໄດ້ເອົາເຮືອນ. ບໍ່ ຂ້ອຍໄປລອຍເອົາຂອງບໍ່ຈິດມາກິນນີ້. ເຈົ້າແມ່ນ ໃຊ່ບໍ່ແມ່? ເນາະ. ໂທ້ ໂທ້ ໂທ້. ນີ້ແຫຼະພີ່ນ້ອງເອີຍເນາະ ເຫັນບໍ່ຈິດຈຸກເລີຍເດ້ມື້ນີ້ເນາະ. ມີຂອງຂວັນມາເຊີໄພບໍ່ຕ້າ ພີ່ນ້ອງເອີຍເນາະ ກະເປັນທາງຜູ້ໃຫຍ່ໃຈບຸນ ຫຼືວ່າທາງອ້າຍຮັກຫັ້ນແຫຼະ ພີ່ນ້ອງເອີຍເນາະ ເພິ່ນຝາກເງິນມາໃຫ້ທາງບໍ່ແສນມາເຊີໄພບໍ່ຕ້າ. ເພິ່ນກໍມີຄວາມໃຝ່ຝັນວ່າຢາກເຮັດຫຼັງຄຸ້ມຫຼັງຄາເຮືອນນັ້ນແຫຼະ ທາງບໍ່ຕ້າກັນເນາະ. ເພິ່ນກໍເລີຍວ່າ ເພິ່ນກໍເຫັນໃນຄລິບໃນຫຍັງຫັ້ນແຫຼະເນາະ. ເພິ່ນກໍເລີຍວ່າຝາກເງິນມາໃຫ້ ເປັນຂອງຂວັນປີໃໝ່ເດີບໍ່ຕ້າເດີ. ຂອບໃຈຫຼາຍໆເນາະ. ພໍດີເລີຍບໍ່ຈັກນີ້ບໍ່? ວ່ານີ້ແລ້ວ. ເຈົ້າວ່າເທົ່າໃດກິນນີ້ນະ? ຂ້ອຍໃຫ້ບໍ່ຈິດ 10 ລ້ານຂ້ອຍນະ. ບັດຫຼັງຄາເຈົ້າໄລ່ເທົ່າໃດກິນນີ້? 50 ລ້ານຫຼັງຄານະ. ໄປເລີຍເນາະ. ພໍດີເລີຍເນາະ. ພໍດີເລີຍ ພໍດີເລີຍນີ້ເນາະ. ປີໃໝ່ຄິດໃໝ່ນັ່ງໃໝ່ເດີ. ບໍ່ຄິດບໍ່ຝັນເດີພີ່ນ້ອງເອີຍເນາະ ວ່າຊິໄດ້ໄວປານນີ້ພີ່ນ້ອງເນາະ. ໂອ້ຍ ເປັນໃດ? ດີໃຈແລ້ວ ຈັກຊິເລີ່ມຈາກຄຳໃດດີ. ດີໃຈບໍ່? ຄຳໃດນີ້ເຮັດໄດ້ບັດນີ້? ໂຢ ມັນກະຊິ ດຳເນີນແລ້ວບໍ່? ດຳເນີນແລ້ວ ຂ້ອຍໄປຊື້ເຫຼັກມາແລ້ວໄດ໋ເນາະ. ເຊື່ອມເອງບໍ່? ເຊື່ອມເອງນີ້ແຫຼະ ມັນນັ້ນໃຫ້ຊ່າງເພິ່ນໄດ້ມາເຮັດນຳ. ອໍ ເຊີໄພເດ້ນີ້. ເຊີໄພຄືນອີກເດ້ນີ້. ອັນນັ້ນແຫຼະລະວ່າ ຂ້ອຍເຊີໄພຄືນເລີຍວ່ານີ້. ຄືນແນ່ນີ້ ວ່າເຫັນວ່າຈິດແບບຈຸກໆຢູ່ເພິ່ນ ເອົາຄືນອີກແລ້ວ. ເຊີໄພເພິ່ນຄືນບາດນີ້ເນາະ. ເນາະ ໂອ້ຍ ເອົາຊັ້ນເນາະ. ອ້າຍເພິ່ນກໍບໍ່ໄດ້ອອກຊື່ບໍ່? ແມ່ນໆ ບໍ່ໄດ້ປະສົງອອກນາມ ເນາະ. ອັນນີ້ບໍ່ຕ້າກໍບໍ່ໄດ້ເຄີຍໄດ້ຍິນເພິ່ນເວົ້າຈັກເທື່ອໃດພີ່ນ້ອງເນາະ. ໂດຍ ເລື່ອງຫຍັງນີ້ ເຫັນແຕ່ສົ່ງຮູບມາອ້າງເນາະ ກໍເຮັດໃຫ້ມັນໄດ້ເດີວ່າຊັ້ນເນາະ. ຖ້າວ່າຢາກໄດ້ນະ ເອົາ ພີ່ນ້ອງເອີຍ ຄ່ອຍເຮັດໄປເນາະ ວ່າຕາເນາະ ຄ່ອຍເຮັດໄປ ໄປ ຫາໄປ ຄ່ອຍເຮັດຫາໄປ. ຈົບຈາກງານວັນເກີດນີ້ ຫ້ວຍ ມື້ຕໍ່ໄປຊິໄດ້ໄປສັ່ງເຫຼັກມາໄວ້ເອົາໄດ້ຊະພີ່ນ້ອງເນາະ. ຈະນອນບໍ່ຫຼັບຢູ່ແລງນີ້. ໂອ້ຍ ມື້ນີ້ຍັງຕື່ນແຕ່ເຊົ້າຢູ່ ໄປຊື້ເຫຼັກອີກເນາະ. ມື້ອື່ນເລີຍບໍ່ເນາະ ຕື່ນໄດ້ຢູ່ບໍ່? ດຽວເນາະ ບໍ່ໄດ້ ມັນຕື່ນເຕັ້ນເນາະ. ຊິເວົ້າຫຍັງກໍບໍ່ເປັນກັນ ສົບແຫ້ງເຂົາທັນທີເລີຍວ່າ. ເອົານ້ຳບໍ່ ເອົານ້ຳມາກິນ ເອົານ້ຳມາກ່ອນບໍ່? ເອົາ ມີແຕ່ວ່າ ຈັ່ງໃດກໍ ໂດຍ ຂອບອົກຂອບໃຈເນາະ ທາງອ້າຍເພິ່ນຫຼາຍໆເດີເນາະ ທີ່ຊົດຊ່ວຍນ້ອງນຸ່ງພີ່ນ້ອງເອີຍເນາະ. ໂດຍ ເບິດສູ່ຜູ້ສູ່ຄົນ ບໍ່ຈິດແນ່ມື້ນີ້ເນາະ ບໍ່ຕ້ານຳ ແລ້ວກະທີມງານເບິດສູ່ຜູ້ສູ່ຄົນທີ່ຜ່ານມາເນາະ. ໂດຍ ອ້າຍເພິ່ນກໍຮັກແພງເບິດສູ່ຜູ້ສູ່ຄົນ ບໍ່ຖິ້ມບໍ່ປະພີ່ນ້ອງເອີຍ. ກໍຂໍໃຫ້ທາງຄອບຄົວຂອງອ້າຍເພິ່ນ ພົບເຈີແຕ່ສິ່ງດີໆເດີເນາະ ປີໃໝ່ນີ້ ຢູ່ດີມີແຮງ ລ່ຳລວຍເງິນທອງເນາະ ສາທຸ. ໂດຍ ລວມເຖິງບໍ່ແສນນຳມື້ນີ້ເນາະ. ໂດຍ ແລ້ວກະທີມງານເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ໂດຍ ດີໃຈຫຼາຍບໍ່ຕ້າກັບມື້ນີ້. ໂອ້ ປີນີ້ເນາະ ໄດ້ເງິນ ດີໃຈນຳເນາະ. ເຮັດເຮືອນພີ່ນ້ອງເນາະ. ມີແຕ່ເຮງເລີຍ ເຮງ ປີໃໝ່ນີ້ກໍຮັບເລີຍ. ຕ້ອນຮັບປີໃໝ່ເລີຍເນາະ. ຕ້ອນຮັບປີໃໝ່ເລີຍ. ຕ້ອນຮັບປີໃໝ່ເລີຍ. ມື້ຄືນນີ້ກໍຖືກເລກເລີຍເວີຍ. 5,000 ເດ້ມື້ຄືນນີ້. ເອົາເລີຍມື້ນີ້ກະ ນະ ມື້ຄືນນີ້ຝັນວ່າ ໄດ້ປາກັບບ່າວຫວຽດຫຼາຍໆ ໄປຕຶກເອົາ. ວ່າຊິມາອອກຕົວເກົ່າອີກວ່າກັນເນາະ. ເຮົາຝັນວ່າໄດ້ກົບຫຼາຍເດີ ນັ້ນ ມື້ນີ້ເດີ ມີຄົບຊຸດ ຈັກກົບຈັກປາເມື່ອຄືນນີ້ເນາະ. ເຈົ້າຝັນເດ້ ເຈົ້າ ເຈົ້າຝັນເດ້ວ່າແຊນ ປາຄົນໜ້າຈະບໍ່ໄດ້ຂັບເງິນ. ບໍ່ຝັນເລີຍຂ້ອຍ ເນາະ ລາວກັບບໍ່ຫຍັງ. ໂອ້ຍ ລູກຂ້ອຍຖ່າຍຮູບນຳຢູ່ບໍ່ນີ້ເນາະ. ມາດູມິນີ້ ມາ ມາ ມາຖ່າຍຮູບມາ. ມາ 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 ມາຖ່າຍຮູບພໍ່ໄວ້. ມາແມ່ ມາ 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 ຖ່າຍຮູບບາດໜຶ່ງຢູ່. ມາ ມານຳກັນໝົດຫັ້ນແຫຼະ. ມາ ມາ ເອົາໄວ້ນີ້ ຖ່າຍໄວ້ນະ. ຊິກິນເຂົ້າຕົ້ມທັງນັ້ນ. ອັນເພິ່ນບໍ່ສະດວກ. ນີ້ຂອງເຮົາ ໄດ້ຄືກັນ ໄດ້ຄືກັນ. ໂອ້ຍ ເປັນໄງ ເພິ່ນໂທມາ ເອົາໄດ້ບໍ່? ເອົາໄດ້ຈັ່ງຮັບກໍໄດ້ ດຽວເຮົາຊິໂທກັບ ໄດ້ເນາະ. ໂອເຄ ໂອເຄ. ໂອ້ຍ ເອົາເກັບໄວ້ກ່ອນຊະຂ້ອຍເນາະ. ເອົາໃຫ້ເມຍເຫັນເດ້. ຢ້ານວ່າແຊນປ່ຽນໃຈນະ. ເມຍບໍ່ທັນແນມຈັກເທື່ອ. ບໍ່ນັບເບິ່ງອີກບໍ່? ບໍ່ນັບເບິ່ງບໍ່? ໂອ້ຍ ບໍ່ນັບດອກ ເຊື່ອໃຈເຈົ້າຢູ່. ບາງທີເນາະ ໂອ້ຍ ມັນລືມ ເຂົ້າໃຈກ່ອນ ໂອ້ ເຂົ້າໃຈກ່ອນເນາະ. ດີມຸກດີໃຈນຳເນາະ. ໂດຍ ໂດຍ. ຄ່ອຍເຮັດໄປແຫຼະພີ່ນ້ອງເອີຍ ຄ່ອຍໄປເລື້ອຍ ມັນກໍຊິແລ້ວເອງດອກບໍ່ແດດເນາະ. ໂດຍ. ຄ່ອຍເຮັດໄປເລື້ອຍໆ ທີລະຢ່າງທີລະແນວໄປ. ອັນຖ້າໃຫ້ເຮັດທີດຽວນີ້ເປັນໄປບໍ່ໄດ້ດອກພີ່ນ້ອງເນາະ ມັນໃຊ້ເງິນຫຼາຍ. 70. ໃຊ້ເງິນຫຼາຍພີ່ນ້ອງເນາະ. ໂທ້ ໜ້າແດງເພາະບາດບໍ່ໄດ້ເນາະ. ເຂົ້າໃຈຄວາມຮູ້ສຶກບໍ່ຈິດແລ້ວວ່າບາດນີ້. ເຫັນລາວ ເຫັນລາວຄັກເນາະ. ມອບແລ້ວ ເປັນຄາດອງເລີຍວ່າ. ຄາດອງ. ແຕ່ວ່າກໍຊິໄດ້ຫາຜູ້ໃຫຍ່ເພິ່ນ. ເຮົາກໍຈັ່ງວ່າກັນໃໝ່ ແຕ່ວ່າເຮົາມອບໃນໜ້າຕອນເວລານີ້ຊື່ໆນະ. ວ່າແລ້ວຜູ້ໃຫຍ່ເພິ່ນຈັດແຈງເອງດອກເນາະ. ເນຍ ເຮົາມີເງິນແລ້ວເຮົາກໍຈັ່ງເອົາໄປ. ໂດຍ ບໍ່ຍາກດອກ ຈັ່ງວ່າກັນຕົວນັ້ນນະ. ໂດຍ ໂດຍ. ວ່າ ໂອ້ຍ ເສຍໃຈບໍ່ໄດ້ຜ່ອນລຳວົງງານດອງບໍ່ແຊນເນາະ. ວິດກ່ອນພີ່ນ້ອງເນາະ. ເຈົ້າຢາກໃຫ້ຂ້ອຍຜ່ອນກໍຈັ່ງຈັດໃຫ້ຂ້ອຍໃໝ່ໄດ້ເນາະ. ໃຜຢາກຜ່ອນກໍຊິຈັດໃຫ້ຂ້ອຍໃໝ່ໄດ້. ໂອ້ຍ ຕອນນີ້ເຈົ້າຍັງບໍ່ຊົງມາເລີຍ. ຖ້າຜ່ອນງານດອງບໍ່ ເນາະ. ແຕ່ວ່າຊິເອົາເພີ່ມອີກກໍຈັກເພິ່ນຊິອະນຸຍາດໄດ້ບໍ່ບາດນີ້. ເຮີ້ຍ ໄດ້ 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 ໄດ້. ຮະ? ໄດ້ ໄດ້ບໍ່ຊະ ໄດ້ບໍ່ຊະ? ເພິ່ນວ່າຊິເອົາເພີ່ມອີກ ຊິໄດ້ບໍ່ຊະ? ອັນນີ້ ເຈົ້າເພີ່ມກໍບໍ່ເປັນຫຍັງ ຂ້ອຍກໍເພີ່ມ. ຢ່າ ໂອ້ຍ ສາຍຍອມແລ້ວສາໂຕນີ້ ຍອມແລ້ວຕິ. ໂອ້ຍ ເນາະ ວ່າຫຍອກວ່າຫົວກັນດອກ ພໍໄດ້ຍິນໄດ້ຫົວ. ເນາະ ພີ່ນ້ອງເອີຍ ເນາະ. ເອົາ ຖືວ່າທາງທີມງານມາພ້ອມໜ້າພ້ອມຕາກັນເບິດສູ່ຄູ່ສູ່ຄົນມື້ນີ້ເນາະ. ໂດຍ ກໍມີຂອງຂວັນໃຫ້ທີມງານຢູ່. ມາ ມານັ່ງນຳກັນພີ້ມາ. ໂດຍ ມາ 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 ພີ່ມາ. ນີ້ ເຮີ້ຍ ເກັບໂທລະສັບກັນເດ້ ມັນຮ້ອນແດດ. ມາ ມາ ມານັ່ງນຳກັນນີ້ເດ້ເນາະ. ໂອ້ ເອົາ ມາ ມາ ມາ. ຜູ້ໃດບໍ່ມານັ່ງບໍ່ໄດ້ເດ້ເພິ່ນວ່າ. ເອົາ ຊິມີໃຫ້ອີກເດ້ນີ້ເນາະ. ທາງນີ້ກະພີ່ນ້ອງເອີຍ ເອົາ ນວດ ນວດ ນວດ. ບໍ່ຕ້ອງເຮັດຫຍັງນະ ເອົາໃຈມາແທນເດີ. ເອີຍ ພີ່ນ້ອງເອີຍເນາະ ມີຢູ່ ເບິ່ງກ່ອນ. ເອ້ ບາດນີ້ເນາະ ກະເປົາຖ່າຍກ່ອນເດີ. ຄັກເນາະ. ບໍ່ຮີດໄວ້ແລ້ວພໍແລ້ວ. ເອົາ ນີ້ກໍມີຂອງຂວັນປີໃໝ່ມາໃຫ້ພີ່ນ້ອງເອີຍເນາະ. ກະຜູ້ໃຫຍ່ທ່ານດຽວກັນນັ້ນແຫຼະ ທີ່ວ່າກັບອັນ ເອົາມອບເງິນໃຫ້ວາຕ້າມື້ກີ້ນີ້ເນາະ. ເພິ່ນກະ ເປັນຂອງຂວັນປີໃໝ່ ເບິ່ງເບິດທຸກຄົນນັ້ນແຫຼະພີ່ນ້ອງເນາະ. ໃຫ້ຜູ້ລະ 500,000 ພີ່ນ້ອງເອີຍ. ໜຶ່ງ ສອງ ສາມ ສີ່ ຫ້າ ເນາະ. ມາວຽດ ໂອ້ຍ ຂອບຄຸນຂອບໃຈຫຼາຍ ຂອງຂວັນປີໃໝ່ເດີ. ໜຶ່ງ ສອງ ສາມ ສີ່ ຫ້າ ເອົາສະດີ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ສີ່ ຫ້າ ເອົາຄຳເນາະ. ໜຶ່ງ ສອງ ສາມ ສີ່ ຫ້າ ໂອ້ຍ ໂດຍ. ວ່າຈິດນັ້ນແຫຼະ ວ່າຈິດກັບບ່າວຕ້າເນາະ. ຂ້າມໄດ້ແລ້ວ ບໍ່ໄດ້ດຽວນີ້ ໄດ້ບັດບໍ່ແກ່ແຫຼະ. ເອົາ ມີເບິ້ນອີກ ເອົາອີກບໍ່? ເອົາ ບັດນ້ອງກໍນຸ່ງນຳຊິວ່າ. ບໍ່ ຊິເອົາໄປຊື້ນົມກ້ອນມາແລງເລີຍ ເອົາໄປຊື້ນົມກ້ອນມາແລງເລີຍ. ຂອງໝູ່ໄດ້ເນາະ. ຍັງບໍ່ຍອມພີ່ນ້ອງ. ໂດຍ ໂດຍ ດີໃຈນຳບ່າວຈິດບ່າວຕ້າເພິ່ນ. ໂດຍ ເອົາ ກະວັນເກີດເພິ່ນແດ່ມື້ນີ້ເນາະ. ແມ່ນ ຄົບຮອບ ຄົບຮອບຈັກປີແລ້ວເຮີ້ຍ? 27 ນີ້ນະ. 27 ປີ 27 ປີ. ບໍ່ໄດ້ມີການລື່ນຫຍັງເລີຍ 27 ເລີຍ. ໄປເລີຍ ເລື່ອນກໍເລື່ອນ ເດືອນບໍ່? ເລື່ອນກໍເລື່ອນໄດ້ມື້ນະ ຄັນເລື່ອນເນາະ. ເພາະວ່າເພິ່ນນັດກັນເດ້ເນາະ ເພິ່ນນັດກັນ ນັດກັນດີໆເນາະ. ກໍບໍ່ຈັກເພິ່ນດອກພີ່ນ້ອງເອີຍເນາະ. ເຈົ້າລອງເລົ່າໃຫ້ເພິ່ນຟັງເບິ່ງເນາະ. ໄປຮຽນຢູ່ ມ.2 ເນາະ ໄປຮຽນຢູ່ ມ.2 ນີ້ແຫຼະ. ເອີ ເພິ່ນກໍນ້ອຍໆນະ. ເອົາວ່າ ເອົ້າ ໝໍນ້ອຍໆນີ້ວ່າ ມາກິນກັນນະ. ເພາະວ່າບ່າວຕ້າກໍຄົນນ້ອຍຄົນຈ່ອຍເລີຍເດ້ແຕ່ກີ້ເນາະ. ແຂ້ວຊວກໆຊະພີ່ນ້ອງເນາະ. ເປັນໝູ່ກັນຍ້ອນໄດ້ກິນຫຍັງວະ? ໄດ້ກິນ ຂ້ອຍມີແຈ່ວ ຂ້ອຍ ຊຸມເຈົ້າບໍ່ມີແຈ່ວເນາະ. ເປັນໝູ່ກັນຍ້ອນ ເຈົ້າປີ້ງປາ ເພິ່ນໄດ້ປີ້ງປາປີ້ງກົບ ປີ້ງປາປີ້ງກົບ. ຂ້ອຍກໍມີປີ້ງປາກັບແຈ່ວພິກຂ້ອຍ. ອັນນີ້ຄືໄປໂຮງຮຽນ ຖືກັບເຂົ້າໄປແມ່ນບໍ່? ແມ່ນ. ມື້ຊິຮູ້ຈັກເພິ່ນກໍຍ້ອນແຈ່ວພິກ. ເພິ່ນຊິມີ ຄຽງກັນມາຈົນຮອດມື້ນີ້. ຊິມີບ່າວໂຕບີ້ພ້ອມເນາະ ແມ່ນບໍ່? ບ່າວບີ້ບໍ່ ບ້ານເຈົ້າ? ແມ່ນ. ເພິ່ນມັກເວົ້າຫຍອກເດ້ເນາະ. ໝໍນ້ອຍໆ ບ້ານໂຄກ ບ້ານໂຄກນ້ອຍເນາະ ບ້ານໂຄກກະຫວາຍ ເນາະ ເວົ້າຫຍອກ ເພິ່ນມັກໄປເຂົ້າບ່າວຈິດ. ນ້ອຍແລ້ວບາດນີ້ 27 ແລ້ວ ຖາມໄປຖາມມາ ເພີ່ມອີກປີໜຶ່ງແຫຼະເນາະ. ເປັນຕາດອງກັນພີ່ນ້ອງເນາະ. ຕາດອງກັນກໍແມ່ນ ສ່ຽວກັນກໍແມ່ນເນາະ. ເອີຍ ສະບາຍດີເດີ. ໂດຍ ໂດຍ ໂດຍ. ເນາະ ກ້າແກະຢູ່ ໂອ້ຍ ງາມຄັກເນາະ. ກ້າແກະບໍ່ ງາມແທ້. ຂອງບ່າວຈິດຊື້ໃຫ້ປີນັ້ນນັ້ນ ຂ້ອຍຫາວິທີແກະມັນແລ້ວ. ໂອ້ຍ ຈັ່ງໃດ ໃຜວ່າໃໝ່ເນາະ. ມີແຕ່ຕາງໜ້າກໍໄດ້ເນາະ ທີມງານນີ້ແຫຼະ. ໂດຍ ອວຍພອນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນ ໂຊກໝານລ່ຳລວຍປີໃໝ່ເນາະ. ໂດຍ ໂດຍ. ຈັ່ງຊັ້ນຂ້ອຍຊິອວຍພອນໃຫ້ອີກເທື່ອໜຶ່ງເນາະ. ຈັ່ງໃດ ຕາງໜ້າເນາະ ທີມງານເບິດທຸກຄົນ. ປີໃໝ່ນີ້ເນາະ ເນື່ອງໃນໂອກາດວັນເກີດບ່າວຕ້າບ່າວຈິດແດ່ ແລ້ວກໍຂຶ້ນຮ້ານໃໝ່ນຳພີ່ນ້ອງເນາະ. ກໍຂໍໃຫ້ເບິດສູ່ຜູ້ສູ່ຄົນ ຫຼັກໆກໍຄືທາງອ້າຍເພິ່ນເນາະ ຜູ້ເພິ່ນຊົດເພິ່ນຊ່ອຍເບິ່ງຊ່ອຍແຍງທີມງານນ້ອງນຸ່ງໃນມື້ນີ້ເນາະ. ຂໍໃຫ້ທາງອ້າຍເພິ່ນກະພົບເຈີແຕ່ສິ່ງດີໆແຫຼະພີ່ນ້ອງເອີຍເນາະ. ປີໃໝ່ ໂດຍ ເດີນທາງໄປມາທາງໃດກໍຂໍໃຫ້ຕະຫຼອດປອດໄພເນາະ. ເພິ່ນເຮັດໜ້າທີ່ການງານກໍຂໍໃຫ້ໄດ້ເງິນດຳເງິນເດືອນສູງໆເນາະ ໜ້າທີ່ການງານລື່ນໄຫຼພີ່ນ້ອງເອີຍ. ບໍ່ໃຫ້ຂັດບໍ່ໃຫ້ຂ້ອງໄດ້ບາດນີ້ເນາະ. ສາທຸເດີ ພີ່ນ້ອງເດີເນາະ. ເນາະ ວ່າຈັກຊິອວຍພອນຈັ່ງໃດພີ່ນ້ອງເນາະ. ກໍມີແຕ່ສິ່ງດີໆແຫຼະ. ຢູ່ດີມີແຮງ ໂດຍ ເທົ່ານັ້ນແຫຼະເນາະ. ເອົາ ດີມຸກດີໃຈນຳເບິດທຸກຜູ້ທຸກຄົນເນາະ. ຂໍໃຫ້ມີແຕ່ໂຊກລາບເບິດທຸກຄົນ ແມ່ນ ແມ່ນ ສູ້ນຳກັນເບິດນັ້ນແຫຼະເນາະ. ແຕ່ວ່າຢາກໄດ້ກະຊື້ເອົາເນາະ. ມີຫຍັງບໍ່ເລີຍ ເອົາ ຢາກໄດ້ຊື້ເອົາ ຊອກເອົາ. ຢາກຮັ່ງຢາກມີກະເຮັດເອົາ. ເອົາ ດີໃຈນຳເນາະ ໄປຫາໄປເລື້ອຍໆແຫຼະພີ່ນ້ອງເອີຍ. ໂດຍ ໝົດທຸກຄົນນັ້ນແຫຼະ. ກະມີແຕ່ສ່ຳນັ້ນແຫຼະມື້ນີ້ເນາະ. ໄປກ່ອນ. ເອົາ ໂອເຄ ພີ່ນ້ອງເອີຍເນາະ ກະຖືວ່າມອບເນາະ ມອບກະເຊົ້າ ແລ້ວກະກັບອັນເງິນເນາະ ຂອງຂວັນປີໃໝ່ໃຫ້ທາງທີມງານເບິດສູ່ຜູ້ສູ່ຄົນ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໃຫ້ທີມງານຄົນລະ 500,000 ແລ້ວກະທາງບ່າວຕ້າເພິ່ນແດ່ ແລ້ວກະທາງບ່າວຈິດແດ່ເນາະ. ກະຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເພິ່ນຫຼາຍໆເດີເນາະ. ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງເນາະ ອາຍຸໝັ້ນຂວັນຍືນ ໂຊກດີປີໃໝ່ ໂຊກໝານລ່ຳລວຍເດີ ສຸຂະພາບຮ່າງກາຍແຂງແຮງເນາະ ປາສະຈາກໂລກໄພໄຂ້ເຈັບທັງປວງ. ເອົາ ສຳລັບມື້ນີ້ລຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີ ສະບາຍດີເດີພີ່ນ້ອງເດີ.